ສະບາຍດີເດີ ມື້ນີ້ຂ້ານ້ອຍເອົາປາໃນໜອງເນາະ ເພາະວ່າໜອງຂ້ານ້ອຍນີ້ມັນ ແພຢາງມັນຮົ່ວເນາະ ກໍເລີຍໃສ່ນ້ຳແລ້ວມັນບໍ່ກຸ້ມ ມັນນ້ຳບໍ່ຢູ່ນະ ປະມານໃສ່ແລ້ວເຕັມແລ້ວປະມານສອງມື້ ແລ້ວກະນ້ຳມັນກໍບົກແຫ້ງ ບົກແຫ້ງ ບໍ່ຮູ້ວ່າມັນຂາດຢູ່ໃສ. ມື້ນີ້ກໍເລີຍຊິແກ້ໄຂກ່ອນເນາະ ຊິເອົານ້ຳອອກກ່ອນ ແລ້ວກໍຊິຈັບປານີ້ ບັກນ້ອຍໆນີ້ ນີ້ ບັກນ້ອຍໆ ຈັບປາຢູ່ນີ້ ໄດ້ຢູ່ບໍ່? ເອົາມາ ເອົາມາ ເອົາມາໃສ່ຄຸນີ້ ນີ້ເນາະ ໂອເຄ ນີ້ ປາເສືອເນາະພີ່ນ້ອງ ເຂົາເຈົ້າເອີ້ນວ່າປາເສືອ ຊິລ້ຽງໄວ້ນີ້ກ່ອນ ຍັງມີຫຼາຍໂຕຢູ່ເນາະ ຊິແກ້ໄຂໄພບັດນີ້ ຈັກມັນ ນ້ຳມັນອອກຢູ່ໃສ ຫຼືວ່າມັນຂາດຢູ່ລຸ່ມບໍ່? ໂອເຄນະ ໂອເຄ ແລ້ວກໍຊິເອົານ້ຳອອກ ດູບັກນ້ອຍໆດູ ເຫັນປະ? ນີ້ບໍ່ກໍ ນີ້ປານີ້ ຖ້າເບິ່ງເນາະ. ນີ້ໆໆ ທາງຫຼັງ ໂອເຄ ໂອເຄ ໄດ້ແລ້ວນະ ນີ້ ປາໄນ ປາໄນນະ ກໍໜ້ອຍຊິໃສ່ນີ້ກ່ອນ. ນີ້ໆ ນະ ໄປກອບ ເຮີ້ຍ ອາການປູສາ ມາໄປກອບ ເອີ ໄດ້ແລ້ວ ໄດ້ແລ້ວ ໂອ້ ໄດ້ປີ້ງເດ້ພີ່ນ້ອງເອີຍ ໃສ່ນີ້ກ່ອນ ຊິອະນາໄມໜອງກ່ອນມື້ນີ້. ນີ້ເນາະ ຕອນນີ້ກໍເອົາປາລົງແລ້ວເນາະ ໜອງປາໃກ້ເຮືອນເນາະ ສະບາຍ. ເກືອບປະມານ 4 ອາທິດແລ້ວເນາະ ເກືອບເດືອນແລ້ວ. ສະບາຍເນາະພີ່ນ້ອງເອີຍ. ອັນນີ້ກໍບ່ອນ ບັກໂອ້ ນີ້ກໍຜັກບົງ ກິນກັບຕຳບັກຫຸ່ງເນາະ ແຊບ. ນີ້ກໍກຳລັງປູກໃໝ່ນະ. ທາງເຂົ້າ ທາງເຂົ້າ ອັບເດດໃໝ່. ກິນເຂົ້າ ກິນເຂົ້າ ກິນເຂົ້າເດັກນ້ອຍ. ອັບເດດໃໝ່ ອັບເດດໃໝ່. ໂອ້ຍ ໝໍ້ນ້ອຍໆເລີຍເນາະ. ອັບເດດໃໝ່ ສວນໃໝ່ນະ ກໍປັບປຸງໃໝ່ຄືນໝົດ.